ເບິ່ງກອດເກມເມີ ຊິມາຕຳບັກຫຸ່ງໃຫ້ກິນ. ກິນໄດ້ຢູ່ຫວາ? ສະບາຍດີຊາວຢູທູບເບີທຸກໆຄົນທີ່ມາຮັບຊົມຄລິບນີ້ກັນເລີຍ. ມື້ນີ້ຂ້ອຍກອດເກມເມີກໍບໍ່ມີຫຍັງຫຼາຍ ຈະໄປຢ້ຽມຢາມສ່ຽວ ຊຶ່ງເມຍມັນເກີດລູກ ຈະໄປຮັບຂວັນຫຼານແດ່ຫັ້ນນະ. ເພື່ອບໍ່ເປັນການເສຍເວລາ ເຮົາໄປຫາມັນກັນເລີຍ. ມາຮອດບ້ານມັນແລ້ວນະ. ຫຼໍ່ບໍ່ບັກນີ້? ໂສດ ໂສດ ໂສດແມ່ນບໍ່? ກູເຫັນໃນສະເຕຕັສນະ. ບັກສ່ຽວເນາະ ມາຮອດບ້ານມັນ ມັນໄປຊື້ເຄື່ອງຊື້ຂອງ ຕອນນີ້ມັນມາຮອດລະ. ຕົວເລັກ ນອນອ້າປາກຢູ່. ເຂົ້າກ້ອງແດ່ ເຂົ້າກ້ອງແດ່. ມີຫຍັງຮ້ອງເພງຫວາ? ມີອ້າປາກ. ຢາກນອນດ້ວຍ. ໂອ້ ກະລູກສາວຂ້ອຍ ລູກສາວຫຼືລູກຊາຍນີ້? ຊາຍຫຼືສາວ? ບໍ່ພໍແລ້ວ ຍັງບໍ່ພໍແລ້ວ. ມາຫຼໍ່ເຂົ້າໜ້າກ້ອງນີ້ ກູຈະບອກວ່າຫຼໍ່ຕາຍ. ແມ່ນໃຫ້ເວລາກິນກ້ວຍຕໍ່. ໄດ້ຕຳຫຸ່ງບໍ່? ລັກກິນກ້ວຍ ປານປາລິງເນາະ ລັກກິນກ້ວຍ. ນີ້ນະ ວະ ຕຳແມ່ ຕຳແມ່. ໂອເຄ. ເບິ່ງກອດເກມເມີ ຊິມາຕຳບັກຫຸ່ງໃຫ້ກິນ. ກິນໄດ້ຢູ່ຫວາ? ເອົາ ຕຳ ຕຳ ມີສູດຈັ່ງໃດ? ມີສູດຈັ່ງໃດ? ພິເສດຈັ່ງໃດ? ເນັ້ນຫວານ ເນັ້ນຫວານ ເນັ້ນຫວານ. ເອົາສອງບ່ວງ ແປ້ງນົວບ່ວງໜຶ່ງ ນິດໜຶ່ງ. ແລ້ວຫຍັງອີກວະ? ອ້າວ ເບິ່ງກອດເກມເມີ ຕຳບັກຫຸ່ງ ກິນໄດ້ຢູ່ຫວາ? ໄດ້ ໄດ້ ເອົາຈັກໜ້ອຍ ຈັກໜ້ອຍ. ໃສ່ຈັກໜ້ອຍໜຶ່ງພໍ. ຈັກໜ້ອຍໜຶ່ງ ໃສ່ 10 ເນາະ. ໂອ້ ຕາຍແລ້ວ. ໃສ່ສາມໜ່ວຍ ສອງໜ່ວຍ. ສາມໜ່ວຍ ສາມໜ່ວຍ. ເບິ່ງສີໜ້າມັນ ຈິງຈັງຂະໜາດ. ອຸ້ຍ ເຂົາຕຳໃຫ້ໝູ່ກິນເນາະ ມັນຕ້ອງຈິງຈັງ ທຳມະດາ. ພິກເຂົ້າຕາເດີ. ບໍ່ເຂົ້າ ບໍ່ເຂົ້າ ເຂົາມີປະສົບການ ເຂົາຊຽນ. ຄັກສຸດ ດຽວນີ້ຄັກສຸດ. ແລ້ວເຮັດຈັ່ງໃດຕໍ່ວະ? ຈັກນະມຶງ. ດຽວບັກຫຸ່ງເດ້ ບັກຫຸ່ງຍັງບໍ່ໄດ້ຟັກ. ມັນມ່ວງເນາະ. ບັດນີ້ຂັ້ນຕອນການຟັກບັກຫຸ່ງ ເມື່ອກີ້ຕຳ ແຕ່ລືມຟັກບັກຫຸ່ງ ທຳໄປໄດ້. ຕຳກູຄາຍເຄື່ອງໝົດເລີຍ. ໜ້າຕາຢູ່ບໍ່? ແຕ່ແຊບບໍ່? ຊ່ວຍ ຊ່ວຍ ຊິມເບິ່ງດູ ຊິມເບິ່ງດູ. ກູຢາກຮູ້ວ່າລົດຊາດເປັນຈັ່ງໃດ. ຄຳແລກເນາະ. ຄຳແລກ. ເວີຍ ໜ້າຟິນ ສະແດງວ່າແຊບ. ແມ່ນຄວາມຫວານເຂົ້າຕາ. ເຮີ້ຍ ຄົນມີຄວາມຮັກກັນຊັ້ນແຫຼະ. ມັນຫວານເດ້. ບໍ່ຕ້ອງເວົ້າ ມຶງມີຄວາມຮັກ ບໍ່ຕ້ອງເວົ້າ ກູຄົນໂສດ. ເວີຍ ສອງບ່ວງໜຶ່ງຫາມຶງ. ກິນໄດ້ຢູ່ໂຄດ ສັບພະລັງເຄມຶງ ຂໍ້ອ້າງ. ບໍ່ໄດ້ເລື່ອງ ບໍ່ໄດ້ເລື່ອງ. ໂອ້ຍ ໄດ້. ດຽວມື້ໜ້າໃຫ້ເພື່ອນກູມາຕຳໃຫ້ກິນ ແຊບ. ບໍ່ຕ້ອງເວົ້າເລື່ອງແຟນເດີ ວ່າກູຄົນໂສດ ກູເຊັງ ກູຄຽດ ບໍ່ເວົ້າ. ບໍ່ກິນ ແຊບຂະໜາດນີ້. ເອົ້າ ແຊບ ແມ່ນບໍ່? ບໍ່ ບໍ່ ມຶງບໍ່ເຄີຍເຫັນແມ່ກູ ອັນນີ້ເອື້ອຍຫ່າງຢູ່ຫຼວງພະບາງ. ວ່າລະ ກູວ່າກູໄປຫາຢູ່ເຮືອນມຶງ ກູວ່າແມ່ງບໍ່ແມ່ນຜູ້ນີ້ນະ. ມາຢ້ຽມຢາມມາແລ້ວລະ ກັບບ້ານບັດນີ້. Built an empire.